ຄືວຽງຈັນ ນະຄອນຫຼວງ ເຊິ່ງເປັນສູນກາງບໍລິຫານການພາຍໃນ ແລະ ພາຍນອກແຫ່ງລາຊະອານາຈັກລາວ. ໃນຂະນະທີ່ໄດ້ຮັບການປົດປ່ອຍ ເຊິ່ງກຳລັງກອງທັບແຫ່ງຊາດກຳລັງປະຕິບັດການ. ທະຫານຂອງເຮົາ ພາຍໃຕ້ການບັງຄັບບັນຊາຂອງທ່ານນາຍພົນ ພູມີ ໜໍ່ສະຫວັນ ກຳລັງຈັບສະເລີຍເສິກ ສະມາຊິກຂອງອົງການຈັດຕັ້ງຊາວໜຸ່ມ ຊຶ່ງເປັນລູກສະໜຸນຂອງລາວຫວຽດ ເພື່ອຊອກທຳລາຍມ້າງບ້ານເຜົາເຮືອນ. 4 ເດືອນທີ່ຜ່ານມາ ທີ່ພວກເຮົາໄດ້ຮັບຄວາມລຳບາກ ຍ້ອນພວກຄະນະປະເທດລາວ ແລະ ເພື່ອນຝູງຂອງພວກເຂົາ ໄດ້ປຸ້ນລະດົມຍຶດເອົາອຳນາດໃນນະຄອນຫຼວງວຽງຈັນ ເພື່ອປົກຄອງຄຸມຂັງປະຊາຊົນດ້ວຍອຳນາດຂູ່ເຂັນດ້ວຍປາຍປືນ. ເຂົາກະທຳໄດ້ຢ່າງນີ້ ກໍເພາະພວກລາວຫວຽດໄດ້ມີຜູ້ໜູນຫຼັງ ຄືພວກຄອມມູນິດ ຢ່າງບໍ່ຈຽມລະອາຍໂລກອື່ນ. ນີ້ຄືບັນດາທະຫານທີ່ຊື່ສັດສຸດຈະລິດຕໍ່ພະເຈົ້າມະຫາຊີວິດ ແລະ ປະເທດຊາດຂອງເຮົາ. ພາຍໃຕ້ການນຳຂອງສະເດັດເຈົ້າບຸນອຸ້ມ ແລະ ນາຍພົນ ພູມີ ໜໍ່ສະຫວັນ ກຳລັງຂັບໄລ່ພວກທໍລະຍົດຕໍ່ຊາດອອກຈາກນະຄອນວຽງຈັນ. ການປົດປ່ອຍວຽງຈັນອອກຈາກພວກລາວຫວຽດ ນັບໄດ້ວ່າເປັນປະສົບການທີ່ແສນເຈັບສຽບ ອັນຢູ່ໃນຄວາມຈົດຈື່ຂອງພວກເຮົາອັນເປັນເວລານານ. ນີ້ຄືສິ່ງທີ່ເກີດຂຶ້ນໃນທີ່ ທີ່ພວກຄອມມູນິດລາວຫວຽດ ແລະ ພວກທໍລະພິດ ທໍລະຍົດຕໍ່ຊາດເຄີຍຢູ່. ບາດນີ້ເຂົາໄປແລ້ວ, ເຂົາຈູດເຜົາຖິ້ມ, ບໍ່ປະໄວ້ໃຫ້ຈັກໜ້ອຍເລີຍ. ຈະແມ່ນຂອງສາມັນ ຫຼື ຂອງຫຼວງກໍຕາມ. ສິ່ງທີ່ທ່ານເຫັນຢູ່ນີ້ເກີດຂຶ້ນໃນວຽງຈັນ ກໍເໝືອນເຊັ່ນດຽວກັບສິ່ງທີ່ເກີດຂຶ້ນໃນແຂວງຟອງສາລີ ແລະ ຊຳເໜືອ. ແຕ່ກ່ອນ ໃນຄາວຄະນະປະເທດລາວປຸ້ນລະດົມຍຶດຄອງແຂວງເຫຼົ່ານັ້ນ ດ້ວຍການຊ່ວຍເຫຼືອຂອງຫວຽດມິນ ແລະ ຍັງຄົງເກີດຂຶ້ນຢູ່ໃນຫຼາຍແຫ່ງທີ່ພວກທໍລະຍົດຕໍ່ຊາດອາໄສຢູ່. ທັງໆທີ່ເຂົາໄດ້ໃຫ້ຄຳໝັ້ນສັນຍາແລ້ວ, ເຂົາກໍບໍ່ປະຕິບັດ. ແລະ ຄຳແນ່ນອນໃນຂໍ້ສັນຍາເຂົານັ້ນຄື ເຂົາລັກເອົາເປັດ, ເອົາໄກ່, ເອົາໝູ, ເອົາຂອງພວກເຮົາ ແລະ ບາງຄັ້ງລັກເອົາເດັກນ້ອຍ ແລະ ຜູ້ຍິງໄປລ້າງສະໝອງ ໂດຍຖິ້ມຄວາມຫາຍະນະໄວ້ເບື້ອງຫຼັງແລ້ວກໍໜີໄປ. ອົງການສົງເຄາະນານາຊາດຈາກໂລກເສລີ ໂດຍສະເພາະຈາກອາເມລິກາ ໄດ້ໃຫ້ການຊ່ວຍເຫຼືອແກ່ເຫຼົ່າຜູ້ໄດ້ຮັບເຄາະໄພທໍລະມານ ແລະ ຄວາມຂັດສົນໂດຍທັນທີ. ເຮືອບິນຂະໜາດໃຫຍ່ຫຼາຍລຳມາລົງທີ່ສະໜາມບິນວັດໄຕ ພ້ອມກັບສິ່ງຂອງທີ່ມີຄ່າ ດັ່ງອາຫານ ແລະ ຮາກຢາ. ສິ່ງເຫຼົ່ານີ້ຈະໄດ້ແຈກຢາຍໃຫ້ປະຊາຊົນບັນເທົາທຸກ. ເພື່ອນແທ້ໆຂອງເຮົາກໍຄືຜູ້ຊ່ວຍເຫຼືອເຮົາໃນເວລານີ້ ຄືເຮົາມີຄວາມລຳບາກ ແລະ ຕ້ອງການທຸກສິ່ງ. ເພື່ອນບ້ານຂອງເຮົາຈາກບັນດາປະເທດໃນໂລກເສລີ ໄດ້ໃຫ້ການຊ່ວຍເຫຼືອແກ່ເຮົາເປັນຫຼາຍຄັ້ງຫຼາຍຫົນ ໃນຂະນະທີ່ເຮົາຕ້ອງການທີ່ສຸດ. ເຂົ້າສານຕັ້ງຫຼາຍໆຕັນ ຖືກສົ່ງມາຈາກຝັ່ງແມ່ນ້ຳຂອງ ແລ້ວກໍຈະແຈກຢາຍໃຫ້ປວງປະຊາຊົນທີ່ຖືກເຄາະ ເພື່ອໃຫ້ບັນເທົາທຸກໃນຊົ່ວຄາວຈົນກວ່າຈະເປັນປົກກະຕິໄດ້. ອັນນີ້ແລ້ວ ພີ່ນ້ອງເອີຍ, ໜ້າທີ່ຂອງລັດຖະບານຂອງສະເດັດບຸນອຸ້ມ ມັນກໍເໝືອນພໍ່ແມ່ໃນຄອບຄົວໜຶ່ງ. ຜູ້ເປັນພໍ່ຕ້ອງດູແລທຸກປະການເພື່ອລ້ຽງລູກບໍ່ໃຫ້ອຶດຫິວ ແລະ ໃຫ້ໄດ້ຮ່ຳຮຽນຫາຄວາມຮູ້. ສະເດັດເຈົ້າບຸນອຸ້ມຮູ້ຈັກດີທຸກປະການໃນຄາວນີ້, ການອຶດຢາກ ແລະ ຂົ່ມເຫງທີ່ພວກກອງແລ ແລະ ພວກລາວຫວຽດໄດ້ກະທຳຕໍ່ປະຊາກອນໃນວຽງຈັນ. ສະເດັດຈຶ່ງກຽມເຄື່ອງເຫຼົ່ານີ້ໄວ້ແລ້ວ ຈຶ່ງເຂົ້າມາປົດປ່ອຍພີ່ນ້ອງໃຫ້ອອກຈາກແອກອັນອຶດຫິວຂອງພວກຄະນະກະບົດຊາດ. ນາງພະຍາບານງາມຄົນນີ້ມາຈາກໂລກເສລີ ກໍແມ່ນນາງສາວໄທນັ້ນເອງ ທີ່ມາກັບຄະນະນາຍໝໍແພດ ທີ່ມາຮ່ວມຊ່ວຍເຫຼືອເຮົາໃນຄາວຕ້ອງການດ່ວນ. ສິ່ງແນ່ນອນທີ່ລາວປະຕິບັດໜ້າທີ່ກໍຄື ການສັກຢາກັນໂລກຕ່າງໆ ທີ່ອາດຈະເກີດຂຶ້ນຕິດແປດກັນໄດ້. ການປາບພະຍາດໂລກເຫຼົ່ານີ້ກໍເປັນສັນຍາລັກອັນໜຶ່ງແຫ່ງການສ້າງຄວາມສຸກໃຫ້ປວງມະນຸດ. ລັດຖະບານແຫ່ງພະລາຊະອານາຈັກເລີ່ມດຳເນີນການກູ້ສ້ອມແປງເອົາສ່ວນທີ່ຖືກທຳລາຍໃນວຽງຈັນກັບຄືນມາໄວ້ໃນທັນທີ. ພວກລາວຫວຽດພາກັນທຳລາຍ ແລະ ທາລຸນປວງຊົນທັງສິ້ນ. ໄປທີ່ໃດທາງໃດ ເຂົາກໍມ້າງຍ້າວເພເຮືອນ. ສ່ວນລັດຖະບານພະລາຊະອານາຈັກລາວເຮົາເປັນຜູ້ສ້າງ ແລະ ຊ່ວຍເຫຼືອປະຊາຊົນທຸກປະການ. ພາຍໃນບໍ່ຊ້າ ວຽງຈັນກໍກັບຄືນເປັນນະຄອນເສລີ ແລະ ກັບເຂົ້າສູ່ສະພາບປົກກະຕິ. ຫຼັງຈາກສົງຄາມວຽງຈັນ 2 ອາທິດຜ່ານໄປ, ພະເຈົ້າມະຫາຊີວິດ ບໍລົມເສດຖາ ສັດຕິຍະ ສີສະຫວ່າງວັດທະນາ ແລະ ພະມະເຫສີ ຊົງພະໄທສະເດັດລົງມາເຖິງວຽງຈັນ ເພື່ອຊົງເປັນປະທານທອດພະເນດໃນການຕັ້ງລັດຖະບານ ຊຶ່ງມີເຈົ້າບຸນອຸ້ມເປັນຜູ້ນຳ. ນັບວ່າເປັນເທື່ອທຳອິດທີ່ພະອົງໄດ້ສະເດັດຈາກຫຼວງພະບາງມາສູ່ສູນກາງປົກຄອງບໍລິຫານວຽກການທີ່ວຽງຈັນ. ນັບແຕ່ຄະນະນິຍົມຄອມມູນິດເຂົ້າລະດົມລັດຖະປະຫານບ້ານເມືອງໃນເດືອນ 9 ແລ້ວນີ້. ການພະອົງຊົງພະໄທສະເດັດລົງມາວຽງຈັນນີ້ ສະແດງໃຫ້ເຫັນວ່າລັດຖະບານທີ່ເຈົ້າບຸນອຸ້ມເປັນຜູ້ນຳນັ້ນ